ເນາະທຸກຄົນ. ບ່າວພູມມາຢູ່ໄທ ບ່າວພູມຈັ່ງໄດ້ຮູ້ວ່າ ເຮົາຂີ່ມໍໄຊນີ້ ເຮົາຕ້ອງໄດ້ໄປຕໍ່ ພລບ ຕໍ່ ພລບ ທຸກປີ ປີລະ 500 ກວ່າບາດພຸ້ນນະ. ຂະໜາດມໍໄຊບ່າວພູມເດ້ ຄ່າຕໍ່ຍັງ 500 ກວ່າບາດ. ບໍ່ແປກເລີຍທີ່ແບບຂົນສົ່ງເຂົາ ຫຼືວ່າຄົມມະນາຄົມຂອງເຂົາ ແບບມີເງິນສ້າງຖະໜົນຫົນທາງຫຼາຍເນາະທຸກຄົນ. ແຄ່ມໍໄຊນີ້ຕ້ອງໄດ້ຕໍ່ ຕ້ອງໄດ້ຕວດສະພາບຕະຫຼອດທຸກປີເດີ. ໂອ້ ບ່າວພູມມາຢູ່ໄທນີ້ ບ່າວພູມຊື້ລົດຈັ່ງໄດ້ຮູ້ວ່າ ບ້ານເຂົາເປັນແບບນີ້ເນາະທຸກຄົນ. ໂອ້ ບ່າວພູມແບບຄິດວ່າຄືບ້ານເຮົາເນາະທຸກຄົນ ບ້ານເຮົາແບບບໍ່ໄດ້ຕວດສະພາບເລີຍ ມີແຕ່ເສຍຄ່າທາງແລ້ວກະແລ້ວ. ເສຍຄ່າທາງຫັ້ນປະມານ 40 ບາດບໍ ຕໍ່ປີ ແລ້ວບໍ່ມີການຕວດສະພາບ ບໍ່ມີຫຍັງ. ນີ້ມີທັງຕວດສະພາບ ແລ້ວກະມີຕໍ່ ພລບ ທຸກປີ ປີລະ 500 ກວ່າບາດ ແລ້ວມັນມີຄຸ້ມຄອງອີກເດ້ທຸກຄົນ. ວ້າ ບ່າວພູມແບບບໍ່ເຊື່ອເລີຍ ມາອ່ານຄອມເມັນພີ່ໆໄທໆ ເຂົາແບບບອກ ພລບ ນີ້ສາມາດຄຸ້ມຄອງເວລາເຮົາເກີດອຸບັດຕິເຫດນີ້ ເຂົາຈ່າຍໃຫ້ເຮົາ ບາດເຈັບເຂົ້າໂຮງບານນີ້ ເຮົາໄປເບີກໄດ້. ໂອ້ ມັນແບບບໍ່ໜ້າເຊື່ອ. ບ່າວພູມໄປຕໍ່ນີ້ ບ່າວພູມບໍ່ໄດ້ຮູ້ອີ່ຫຍັງເລີຍ ແບບຄິດວ່າຕໍ່ແຄ່ອັນນີ້ລົດຊື່ໆເນາະ ເພາະວ່າໝູ່ວ່າໄປຕໍ່ ພລບ ກໍຕໍ່ ພລບ ຊື່ໆ ບໍ່ໄດ້ຮູ້ວ່າ ເຂົາຄຸ້ມຄອງເຮົາອີກ ວ່າເກີດອຸບັດຕິເຫດນີ້ເຂົາເບີກຈ່າຍໄດ້ເນາະທຸກຄົນ. ໂອ້ ຢູ່ປະເທດໄທນີ້ຄັກເດີທຸກຄົນ. ແລ້ວກະຖ້າເຮົາບໍ່ຕໍ່ນີ້ທຸກຄົນ ຖ້າເຮົາບໍ່ຕໍ່ນີ້ ຊິຖືກໂດນຍຶດທະບຽນເດີ. ນີ້ ບ່າວພູມເຫັນລົດໃຫຍ່ເຈົ້ານາຍບ່າວພູມນີ້ ລາວບໍ່ຕໍ່ນີ້ຈັກປີວະ ຖືກໂດນຍຶດທະບຽນ ຍຶດເຫຼັ້ມໄປ ແລ້ວລາວຈຶ່ງໄດ້ໄປເຮັດໃໝ່. ໂອ້ ໝົດຫຼາຍເຕີບເດີ ໄປເຮັດທະບຽນໃໝ່ ໄປຍື່ນໃໝ່. ຢ່າງລົດລາວ ລົດກະບະນີ້ ລົດໃຫຍ່ນີ້ ລົດກະບະ ຖ້າເປັນພວກແຄັບອັນນີ້ມັນ 2000 ຂຶ້ນ. ໂອ້ 2000 ຖ້າພວກສີ່ປະຕູກໍຊິບໍ່ 4000 ພຸ້ນບໍ? ໂອ້ ແບບເຂົາຕ້ອງເສຍເລີຍທຸກປີ. ນີ້ມັນບໍ່ແປກທີ່ແບບງົບປະມານທີ່ເຂົາສ້າງຖະໜົນຫົນທາງນີ້ໂຄດຫຼາຍເນາະ. ບາງທີນີ້ຄືບ່າວພູມນີ້ ໄປຝາກທ້ອງເມຍນີ້ທຸກເດືອນ ທຸກເດືອນຢູ່ບາງປະອິນເນາະທຸກຄົນ. ບ່າວພູມຂີ່ມໍໄຊຜ່ານຄູ່ມື້ ຄູ່ມື້ ທາງທີ່ມັນຫຼຸບ ມັນບິດ ມັນບ້ຽວໜ້ອຍໜຶ່ງນີ້ ເຂົາທຸບຖິ້ມເລີຍ ເຮັດໃໝ່ເລີຍ. ບໍ່ສົນແບບ ແຕ່ທີ່ມັນຍັງ ສຳລັບບ່າວພູມນະ ຄວາມຄິດບ່າວພູມວ່າ ມັນຍັງດີຢູ່ນະ ຖ້າຄືບ້ານບ່າວພູມເນາະ. ແຕ່ເຂົາບໍ່ ທຸບຖິ້ມເລີຍ ລາດຢາງໃໝ່ເລີຍ. ໂອ້ໂຫ ແບບຄັກຂະໜາດເນາະທຸກຄົນ. ບ່າວພູມຈົນວ່າ ໂອ້ ຄັກວ່າປະເທດໄທນີ້ ບໍ່ເຊື່ອກໍຕ້ອງເຊື່ອແຫຼະ. ຖະໜົນຫົນທາງນີ້ຍັງດີໆແດ່ນີ້ ພໍທຸບກໍທຸບເລີຍ ບໍ່ຕ້ອງໄປປະໄປຕາບໃຫ້ມັນອັນນີ້ເນາະທຸກຄົນ. ໄປປະທາງທີ່ມັນເປັນອັນນີ້ ເຂົາມີທຸບຖິ້ມເລີຍ ທຸບຖິ້ມ ໂຄດຄັກເລີຍ. ເພາະວ່າລົດໃຫຍ່ກໍຕ້ອງຕໍ່ ພລບ ທຸກປີ ທຸກປີ. ບັດນີ້ພວກລົດ 10 ລໍ້ ລົດຫຍັງ ເຂົາກໍໜ້າຈະຕໍ່ເນາະທຸກຄົນ. ມາຄິດສະເລ່ຍລາຍໄດ້ປະມານ ບ່າວພູມວ່າເຂົາຂົນສົ່ງນີ້ ໂອ້ ແບບມະຫາສານເລີຍ ເພາະເຂົາຕ້ອງໃຫ້ຕໍ່. ຖ້າເຈົ້າບໍ່ຕໍ່ນີ້ ຄ່າປັບໃໝມັນຈະສູງນະ ຕາມທີ່ບ່າວພູມຄິດວ່າ. ເພາະວ່າບ່າວພູມໄປຕໍ່ແຕ່ລະມື້ນີ້ ຂົນສົ່ງນີ້ ໂອ້ຍ ແໜ້ນ. ຢ່າງບ່າວພູມນີ້ໄປດຸຂົນສົ່ງອະຍຸດທະຍານີ້ ໄປຮອບໃດແບບກະແໜ້ນປຽະ ລົດຄົນໃນຂົນສົ່ງເນາະ ແບບເຂົາແບບຕ້ອງເຮັດ ເພາະວ່າກົດໝາຍມັນໜ້າຈະເຄັ່ງເນາະ ບ່າວພູມວ່າ. ເພາະວ່າຄົນເຮັດໃບຂັບຂີ່ກໍຕ້ອງຫຼາຍ ຢ່າງບ່າວພູມໄປນີ້ກໍຕ້ອງຕໍ່ຄິວ ຕ້ອງຈອງໄວ້ລ່ວງໜ້າຈັ່ງໄປສອບໄດ້ເນາະທຸກຄົນ. ບໍ່ແມ່ນວ່າໄປແລ້ວໄປສອບໄດ້ເລີຍເດ້ ໄປສອບໃບຂັບຂີ່. ຄືບ່າວພູມໄປສອບນີ້ກໍຕ້ອງໄປຈອງລ່ວງໜ້າອີກ ເພື່ອຊິໄດ້ສອບເນາະ. ບ່າວພູມຈອງໄວ້ຂ້າມເດືອນໄປເລີຍ ຈຶ່ງໄດ້ໄປສອບເນາະທຸກຄົນເນາະ ຈຶ່ງໄດ້ໄປສອບໃບຂັບຂີ່ເນາະທຸກຄົນ. ຢ່າງໃບຂັບຂີ່ນີ້ກໍບໍ່ແພງດອກ 100 200 ຖ້າເປັນຄົນໄທເນາະທຸກຄົນ. ຖ້າເປັນຕ່າງດ້າວແບບບ່າວພູມກໍປະມານ 1000 1100 1300 ນີ້ ມໍໄຊກັບລົດໃຫຍ່ ລົດກະບະຫຍັງປະມານນີ້ເນາະ. ຖ້າພວກ 10 ລໍ້ຫຍັງ ຫົກລໍ້ 10 ລໍ້ ຕ່າງດ້າວມັນບໍ່ໜ້າຈະມີເນາະ ເຂົາໜ້າຈະບໍ່ໃຫ້ເຮັດ ເພາະວ່າມັນເປັນອາຊີບສະຫງວນຂອງຄົນບ້ານເຂົາເນາະທຸກຄົນເນາະ. ເນາະ ຄັກອີ່ຫຼີໃດ໋ທຸກຄົນເນາະ. ບ່າວພູມກຳລັງຮູ້ ກຳລັງເຫັນ. ໄດ້ມາຢູ່ໄທນີ້ກໍໄດ້ຮູ້ປະສົບການໃໝ່ໆ ຫຼາຍໆຢ່າງ, ສິ່ງທີ່ທັນສະໄໝ, ສິ່ງທີ່ແບບຄັກ ແບບຄວນເອົາເປັນແບບຢ່າງເດີ ແບບນີ້ເດີ. ເພາະວ່າງົບມັນຊິເຂົ້າຂົນສົ່ງ, ງົບມັນຊິເຂົ້າຄັງເນາະ, ເພື່ອເຂົາຊິໄດ້ເອົາເປັນງົບໂຕນັ້ນແຫຼະມາສ້າງຖະໜົນຫົນທາງໃຫ້ເຮົາເນາະ ທຸກຄົນເນາະ. ອັນນີ້ບ່າວພູມຄິດວ່າມັນເປັນປະໂຫຍດຫຼາຍເນາະ, ຄວນແບບເອົາເປັນແບບຢ່າງເນາະທຸກຄົນ. ຄັກໆໆ ຝາກຕິດຕາມຊ່ອງບ່າວພູມແດ່ເດີທຸກຄົນເດີ ເພື່ອຊິບໍ່ພາດແນວໃໝ່ໆ. ຖ້າບ່າວພູມມີແນວໃໝ່ໆເຂົ້າມາອີກ ບ່າວພູມກໍຊິມາແນະນຳໃຫ້ທຸກຄົນຮູ້ເນາະທຸກຄົນເນາະ. ຂໍຂອບໃຈຫຼາຍໆເດີ.